ຫ້ອງການສາທາລະນະສຸກເມືອງໄຊຍະບູລີ ອອກແຈ້ງການວັນທີ 13 ພຶດສະພາ 2025 ເລື່ອງເອົາໃຈໃສ່ປຸກລະດົມພໍ່ແມ່ປະຊາຊົນບັນດາເຜົ່າ ກ່ຽວກັບຄວາມອັນຕະລາຍຂອງການບໍລິໂພກເຫັດທີ່ສາມາດເກີດຜົນກະທົບຕໍ່ສຸຂະພາບ. ເນື່ອງຈາກວ່າໃນປີ 2025 ໄດ້ມີຂໍ້ມູນລາຍງານການເບື່ອເຫັດ ແລະ ເສຍຊີວິດຢູ່ບັນດາເມືອງຕ່າງໆໃນທົ່ວແຂວງ ຈຳນວນທັງໝົດແປດກໍລະນີ, ເສຍຊີວິດຫົກກໍລະນີ, ຢູ່ບ້ານປາກລ່ອງ ເມືອງໄຊສະຖານ ສີ່ກໍລະນີ ແລະ ຢູ່ບ້ານນາປຸງ ເມືອງຫົງສາ ສອງກໍລະນີ, ເຊິ່ງບຸກຄົນດັ່ງກ່າວໄດ້ພາກັນບໍລິໂພກອາຫານປະເພດເຫັດທີ່ເກີດຢູ່ຕາມທຳມະຊາດ. ພາຍຫຼັງປຸງແຕ່ງກິນແລ້ວ, ແຕ່ລະຄົນມີອາການສະແດງອອກຄື ວິນຫົວ, ປວດຮາກ, ຮາກ, ເຈັບທ້ອງ ແລະ ຖ່າຍເປັນນ້ຳ. ສະນັ້ນ, ເພື່ອເປັນການເຜີຍແຜ່ຂໍ້ມູນຂ່າວສານດັ່ງກ່າວ ໃຫ້ປະຊາຊົນຮັບຮູ້ ແລະ ເຂົ້າໃຈຜົນອັນຕະລາຍຂອງການບໍລິໂພກອາຫານຊະນິດເປັນພິດຕໍ່ສຸຂະພາບ, ໂດຍສະເພາະອາຫານປະເພດເຫັດ, ຫົວໜ້າຫ້ອງການສາທາລະນະສຸກເມືອງ ແຈ້ງການມາຍັງທ່ານຊາບຄື: ໜຶ່ງ, ໃຫ້ນາຍບ້ານເອົາໃຈໃສ່ຊີ້ນຳພາກສ່ວນກ່ຽວຂ້ອງ, ໂດຍສະເພາະ ອສບ ຕິດຕາມເຝົ້າລະວັງ, ເກັບກຳຂໍ້ມູນ, ລາຍງານຂໍ້ມູນການເບື່ອເຫັດໃຫ້ສຸກສາລາ ຫຼື ຫ້ອງການສາທາລະນະສຸກເມືອງເປັນປົກກະຕິ ແລະ ທັນສະພາບການ. ສອງ, ໂຄສະນາສຸຂະສຶກສາ ແລະ ປຸກລະດົມປະຊາຊົນໃຫ້ຮັບຮູ້, ເຂົ້າໃຈຢ່າງທົ່ວເຖິງກ່ຽວກັບຄວາມອັນຕະລາຍຂອງການບໍລິໂພກເຫັດ, ອາຫານປະເພດອື່ນໆທີ່ເປັນພິດຕໍ່ສຸຂະພາບ. ສາມ, ປຸກລະດົມພໍ່ແມ່ປະຊາຊົນ ເພື່ອໃຫ້ເຂົາເຈົ້າເອົາໃຈໃສ່ຢ່າງເຂັ້ມງວດກ່ຽວກັບການປຸງແຕ່ງອາຫານ, ຕ້ອງຮັບປະກັນໃຫ້ສຸກດີ, ໂດຍສະເພາະປະເພດເຫັດ. ສີ່, ມອບໃຫ້ນາຍບ້ານນຳເອົາແຈ້ງການສະບັບນີ້ອອກຂ່າວທາງໂທລະໂຄ່ງ, ແຈ້ງໃຫ້ພໍ່ແມ່ປະຊາຊົນມີສະຕິ ລະມັດລະວັງໃນການບໍລິໂພກເຫັດທຸກປະເພດ ເພື່ອບໍ່ໃຫ້ມີການເບື່ອເຫັດເກີດຂຶ້ນ. ຫ້າ, ມອບໃຫ້ອຳນາດການປົກຄອງບ້ານ ແລະ ພາກສ່ວນທີ່ກ່ຽວຂ້ອງ ເປັນເຈົ້າການໃນການຈັດຕັ້ງປະຕິບັດແຈ້ງການສະບັບນີ້ດ້ວຍຄວາມຮັບຜິດຊອບສູງ.